ລົງມາເຮົາໄຫຼ ໄດ້ແລ້ວ ໄດ້ແລ້ວ. ອຶບ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ກະເປັນມື້ເຂົ້າປ່າເຂົ້າດົງຄືເກົ່າທຸກຄົນເອີຍ. ແຕ່ໄປມື້ນີ້ກະໄປບໍ່ຄົບທີມດອກທຸກຄົນເນາະ. ໄປກັນຢູ່ຫົກຄົນເນາະ ທີມງານເຮົາ. ກະພິເສດ ພິເສດກະຄືມີຄົນພິເສດມານຳມື້ນີ້ທຸກຄົນເອີຍເນາະ. ກະຄືບ່າວໂອລ້ຽງນະ ເພິ່ນຂຶ້ນມານຳມື້ນີ້. ເພິ່ນຈະລອງຂຶ້ນພູເບິ່ງ ເພິ່ນວ່າເນາະ. ນ້ອງໝາເຮົາຢູ່ເກົ້າໂຕເນາະ. ກະພານມອງກັບພານກະປູເພິ່ນວ່າຊິຕາມໄປທີຫຼັງນະ. ເຮົາຂາດກະຄືພານຮຽງນະ ໄປມື້ນີ້ ພານຮຽງເພິ່ນຕິດທຸລະເນາະ. ມື້ອື່ນເພິ່ນໄປງານເຂົາ ງານແຕ່ງ ມື້ຮືອີກ ໄປຂຶ້ນເຮືອນອີກທຸກຄົນເອີຍເນາະ. ຄືວ່າໄປງວດນີ້ກະໄປບໍ່ຫຼາຍຄືນດອກ ຄືນໜຶ່ງນີ້ແຫຼະປະມານ. ໂອ້ຍ ເມື່ອຍ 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 ເມື່ອຍ. ຈົນປຽກເສື້ອເພື່ອນ. ພັກຜ່ອນກ່ອນ. ໂອ້ ກຳລັງຫວິດຫຼັງພູທຸກຄົນເອີຍ. ໂອ້ ໂອລ້ຽງຂຶ້ນຮອດກ່ອນໝູ່ເລີຍ. ໂອ້ຍ ຫົວໜ້າໃຫຍ່. ໂອ້ ເຢັນເລີຍບັດ. ໂອ້ ເກືອບລົ້ມ. ເມື່ອຍ. ເປັນຈັ່ງໃດລະ ຂຶ້ນມາຄັ້ງແລກນີ້? ວ່າຈະມາແກລ້ງຫົວ. ໂອ້ ຈັກຊິມາບໍ່ມານີ້ ພານໂອລ້ຽງໄປນຳ. ເອົ້າ ຄືຊິມາຢູ່ດອກເນາະ. ໂອ້ ນ້ອງໝາເຮົາກະ ໜຶ່ງ ສອງ ສາມ ແລ້ວກະ ສີ່ ຫ້າ ຫົກ ຍັງສາມ ບໍ່ທັນເຫັນ. ຕູບນີ້ ໝໍຕູບຢາກແຕ່ຄ້າງໃສ່ໝູ່ເດ້ໝໍນີ້. ນີ້ໝໍລາຍນີ້ ໝໍນີ້ບໍ່ເຮັດໃຜດອກນີ້ ຫາແຕ່ກັບເດັກນ້ອຍມັກຢອກດີໝໍນີ້. ໂຕນີ້ໝໍເບີຣີ ໂຕນີ້ ນີ້ກຳລັງຂຶ້ນມາໃໝ່ແຫຼະ ໝໍຕູບ ໝໍເບີຣີຂຶ້ນມາໃໝ່ ແລ້ວກໍໝໍຫຼົງພ້ອມ. ໃສ່ຫຼົງ ຫຼົງ ນີ້ໝໍຫຼົງ ນີ້ໝໍຫຼົງເລີຍນີ້. ເອົ້າ ກໍຄືວ່ານ້ອງໝານາຍພານເອງນີ້ແຫຼະ ສາມໂຕ. ເອົາໃສ່ໃນນາຍພານ. ໂອ້ຍ ໄປຕໍ່ບັດນີ້. ໄປງວດນີ້ຈະພານ້ອງໝາເຂົ້າຍ່ຳໂດຍຕົງເລີຍນະທຸກຄົນເອີຍເນາະ. ຖືວ່າເຂົ້າທຸກລອນທຸກລອນເລີຍ ເຮົາຈະພານ້ອງໝາເຂົ້າ ເພາະວ່າເຮົາໄປຫາລັດໝາກໄມ້ມັນບໍ່ໄດ້ເລີຍຊ່ວງນີ້ ໃບຕອງມັນໂກບແຮງຫຼາຍ ຂອບແຮງຫຼາຍ. ປາດໂທ້ ນີ້ ນຳທາງຍ່າງເລີຍນີ້ ມັນຫຼຸດໝ່ອງເສົານີ້ໄປໃໝ່ໆເລີຍນີ້. ໝາກເວີໄດ໋ນີ້ ຫຼຸດທຸກຄົນເອີຍ. ມັນກິນໝາກກະບົກທຸກຄົນເອີຍ ແຕກແຕນເບິດແຖວນີ້. ໂອ້ ໝາກກະບົກພຸ້ນ ແຕກແຕນເບິດ ມັນເຮັດ. ໂອ້ຍ ປາດໂທ້ ພຸ້ນ ມັນກິນແຖວໃນພຸ້ນນະ ໝາກບົກແຖວໃນພຸ້ນ ຍັງຫຼາຍທຸກຄົນເອີຍ. ເພາະວ່າໝາກບົກນີ້ມັນຍັງແຕ່ນຳສາຍທາງເດ້ທຸກຄົນເອີຍ. ທາງໃນນີ້ມັນກິນເບິດເດ້ ໝາກບົກນີ້ ສາຍທາງກໍມັນຊິຍັງ ເພາະວ່າຄົນທ່ຽວຫຼາຍນະ. ເພື່ອຊິຮອດຖ້ຳເຮົາກໍເຫິງເຕີບເລີຍ. ຕອນນີ້ກໍເວລາ 11 ໂມງແລ້ວທຸກຄົນເອີຍເນາະ ຕອນນີ້. ໂອ້ ໄຄແນ່ ແຕ່ວ່າມັນເຢັນນີ້ແຫຼະ. ພຸ້ນ ທີມງານເຮົາ ແມ່ນນະຫັ້ນ ເວີນະຫັ້ນ ມັນອອກແຕ່ກິນໝາກບົກໜຶ່ງນີ້. ໂອ້ ນ້ອງໝາເຮົາໄລ່ໝູໄດ້ເດ້ທຸກຄົນ. ພຸ້ນ ໄລ່ເຂົ້າໃນ. ພານໃຫຍ່ກັບພານແອ ແລ້ວກໍກຳກອນຄົນເດີນປ່າເພິ່ນ ເຂົ້າໄປໃນພຸ້ນ ນຳນ້ອງໝາເຮົາ. ແຕ່ນາຍພານກໍຊິມາລັດຢູ່ລະຫວ່າງນີ້ທຸກຄົນ ຫາວ່າມັນຂ້າມບໍ່ນີ້ເນາະ. ນີ້ ຄືຊິບໍ່ທັນແຫຼະທຸກຄົນເອີຍ. ພານໃຫຍ່ເພິ່ນກໍອອກມາແຫຼະ ແລ່ນເຂົ້າດົງໃຫຍ່ເລີຍນະ ເພາະວ່າດົງເຂດນີ້ມັນໃຫຍ່ນະທຸກຄົນ. ເຂົ້າໄປນີ້ ໂອ້ ຖ້າບໍ່ຈັກທາງອີ່ຫຼີນີ້ກໍຄືວ່າອອກບໍ່ໄດ້ໂລດ. ມີແຕ່ນ້ຳຫວາຍ ນ້ຳອັນນີ້ຫຼາຍອີ່ຫຼີ. ຕອນນີ້ເຮົາກະກຳລັງຊິຮອດທີ່ພັກເຮົາແລ້ວທຸກຄົນເອີຍ. ໃນຄ່ຳຄືນນີ້ເຮົາກະຊິພັກໃນໂບກປາຕົກນີ້ແຫຼະ ທີ່ນາຍພານພາທີມງານຜູ້ຍິງ ຜູ້ຍິງຂຶ້ນມາຫາກົບຫາຂຽດຖ້ຽວກ່ອນນະທຸກຄົນ. ກໍຍັງບໍ່ໄກ ຍັງປະມານ 50 ແມັດກໍຮອດແລ້ວ. ທີມງານເຮົາໄປມື້ນີ້ກະບໍ່ຮອດຖຽງນານ້ອຍນະທຸກຄົນ. ນີ້ ກະຢູ່ລະຫວ່າງເຄິ່ງທາງນີ້ແຫຼະ ລະຫັງໃຫຍ່ເຮົາຊິພັກຄ່ຳຄືນ. ໄດ້ຍິນສຽງນ້ຳດັງຈາກໆ ແລ້ວບາດນີ້. ນ້ອງໝາເຮົາມາຮອດກ່ອນ ໂຕນນ້ຳໄປເບິດຄູ່ໂຕແລ້ວ ນ້ອງໝາເຮົາກໍດີ. ໂອ້ ສະແດງວ່າມີຄົນມາພັກເລີຍທຸກຄົນຢູ່ນີ້. ມີຟົດມີເຫີເພິ່ນ ແມ່ນເພິ່ນໝານເນາະ ຈັກເພິ່ນໝານອີ່ຫຍັງ. ເຫັນຍ່າງຍ້ອຍນຳທາງຢູ່ນະ ຈັກຊິເປັນໝູ ຈັກຊິເປັນເຫັນເນາະ. ນ້ອງໝາເຮົາກໍຊິຄົບກັນອີກແລ້ວ. ເອົ້າ ເຮົາກໍຊິພັກຜ່ອນຢູ່ນີ້ກ່ອນທຸກຄົນເອີຍເນາະ. ເຮົາພັກຜ່ອນກ່ອນຈັກໜ່ອຍ ຈັ່ງຊິພານ້ອງໝາອອກໄປຍ່ຳນະ ໄປລ່າບາດນີ້. ຈອກ ບໍ່ ໃນຖົງເຂົາກໍມີ ຈອກ ໄປໂລດໃນຖົງບໍ່ໂລຕົວນັ້ນ. ບ່າວອູລ້ຽງເພິ່ນກະຊິຕົ້ມໝີ່ໃຫ້ກິນນີ້ ໝີ່ເພິ່ນຊື້ມາຫ້າຫໍ່ ມີທຸກລົດເລີຍ. ນີ້ແຫຼະ ຊິໄດ້ກິນຕົ້ມໝີ່ເພິ່ນນີ້ແຫຼະມື້ນີ້. ມາ ມາ ທຸກຄົນກິນເຂົ້ານຳກັນ ກິນເຂົ້າທ່ຽງນະ. ຫຼັງຈາກເຮົາມາຮອດທີ່ພັກເຮົາແລ້ວເນາະ ກໍກັບເຂົ້າກໍບໍ່ມີຫຍັງຫຼາຍດອກທຸກຄົນ ຕົ້ມໝີ່ຫັ້ນແຫຼະ. ຕົ້ມໝີ່ເຮົາກັບແຈ່ວເນາະ ແລ້ວກະອີ່ຫຍັງ ເຂົາເອີ້ນອີ່ຫຍັງອັນນີ້ນີ້? ກຸນຊຽງ ກຸນຊຽງ. ໄອ້ຟານເອີ້ນບໍ່ເປັນດອກ ບໍ່ເຄີຍກິນຈັກເທື່ອນີ້. ອົວ ມາ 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 ອົວເດີເນາະ. ນີ້ທີມງານເຮົາ ເອົາ ທ່ານຜູ້ຊົມ ຄົນແລກກໍຄືພານໃຫຍ່ ຄົນທີສອງກໍຄືພານແອ ຄົນທີສາມຂາດບໍ່ໄດ້ກໍຄືບ່າວໂອລ້ຽງ ຄົນຫາກິນ. ເວົ້າເລື່ອງມຸດປ່ານີ້ ໂອ້ຍ ຖ້າມີກ້ອງຫຼືວ່າໜ້າກາກນີ້ ເພິ່ນມຸດນີ້ຄັກນີ້. ຄົນທີສີ່ນີ້ກໍຄືພານປ່າ. ສະບາຍດີ FC. ເອົາ ກິນເຂົ້າເດີ. ເພິ່ນກໍມີຊ່ອງຂອງເພິ່ນໃດ໋ທຸກຄົນ ຝາກຕິດຕາມເພິ່ນແດ່ ພານປ່າເນາະ ຄຳກອນພານປ່າ ຊ່ອງເພິ່ນ. ຂາດບໍ່ໄດ້ກໍຄືນີ້ ຫົວໜ້າໃຫຍ່ນີ້. ຫົວໜ້ານຳທີມເນາະ. ແມ່ນ ຫົວໜ້ານຳທີມ. ຂາດບໍ່ໄດ້ອີ່ຫຼີກໍຄືຕົວເອງນີ້ແຫຼະທຸກຄົນເອີຍ. ມາ ມາ ບາດນີ້ ໂອ້ ມັນກໍຢາກເຂົ້າຄືກັນເນາະ. ຕົວນີ້ບໍ່ມີໃຜສົດ ສົດເອງນະ. ເບິ່ງ ໂອ້ ຄືຊິແຊບຄັກເນາະ. ໂອ້ຍ ມັນບໍ່ມີບ່ວງເດ້ມັນ. ແລ້ວຄືບ່ວງເນາະ. ມັນເບິດໄດ໋ນີ້. ເອົາໂລດໄດ໋. ບໍ່ມີໃຜເອົານຳຕິ. ບາດໜ້ານີ້ຊິບໍ່ຫາກິນຫາຢາກອີ່ຫຍັງ ໄປຊື້ແຕ່ອັນນີ້ມາໃຫ້ເພິ່ນຍົກຖ້ວຍນີ້. ຄັກເລີຍນີ້. ຄັກບໍ່ຄັກກໍແຈ່ວຮ້ອນນອກເລີຍກໍດີ. ເອົາ ມື້ແລງນີ້ພະຍາຍາມ ມື້ແລງນີ້. ອັນໃດຈັ່ງວ່າ ຄືວ່າແລ້ວບໍ່ມີຖ້ວຍເດັກເຮົາອີກ. ມື້ໜຶ່ງຫັ້ນເດ້. ນີ້ນະ ຖ້ວຍເລັກຫັ້ນລຸງຖືເດີ. ໂອ້ຍ ບໍ່ ວ້າຍ ຄັກໆໆ. ນີ້ເຊົາແລ້ວ ເພາະວ່າຕິຢາກນຳ. ບໍ່ນະ. ໂອ້ຍ ມັນບໍ່ເຖິງມື້ແລງ ມັນບໍ່ຮອດມື້ແລງຊະ. ບໍ່ ອັນນັ້ນຊ້ຳ ມັນຊິມາກ່ອນ. ເອົາໃຫ້ເບິດມື້ໜຶ່ງໂລດໄປໄດ້ພໍ. ເອົາ ແມ່ນຫັ້ນນະ. ວ້າຍ ຄັກໆໆ. ຄັກບໍ່? ຄັນວ່າໄດ້ມາປ່ານີ້ ລົບເທົ່ານັ້ນແຫຼະເນາະ. ໄປ ບາດນີ້ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເດີນທາງຕໍ່ບາດນີ້ທຸກຄົນເອີຍ ກໍຄືພານ້ອງໝາເຮົາໄປຍຳໝາກເວີອີກຄືເກົ່າເນາະ. ໝາເຮົາເກົ້າໂຕພຸ້ນໃດ໋ ນ້ອງໝາເຮົາ. ແຕ່ໄປຍຳນີ້ ທີມງານເຮົານີ້ໄປນຳກັນສີ່ຄົນທຸກຄົນເອີຍ ກໍຄືພານໃຫຍ່ ແລ້ວກໍພານແອ ແລ້ວກໍນາຍພານເອງ ແລ້ວກໍຫົວໜ້າທີມເນາະ. ສ່ວນຄຳກອນພານປ່າເພິ່ນກະ ເພິ່ນແຍກທາງ ເພິ່ນວ່າຊິໄປພຸ້ນ ໄປແຖວຖຽງນາເຮົາພຸ້ນແຫຼະ ແຖວພູມັນ ແຖວດົງອາເລົາ ເພາະວ່າແຖວນີ້ເພິ່ນກະບໍ່ຄຸ້ນເສັ້ນທາງ ເພິ່ນວ່າເດ້. ເອົາ ທີ່ບ່າວໂອລ້ຽງເພິ່ນກະເຝົ້າທັບ ຢູ່ທັບມື້ນີ້. ໄປ ນ້ອງໝາເຮົາ ໄປຮຸຍ ໄປ. ພຸ້ນ ໝາກເບີດີ້ເຮົາ ເພາະວ່າເອົາໄດ໋ ເບີດີ້ໄດ໋ ໂຕກຳລັງຂຶ້ນມານີ້ ຈັດໜັກຈັດເຕັມໂລດໄດ໋ ທຳຜົນງານໄດ໋ ໄປເກີບ ພາເບີດີ້ໄປ ພຸ້ນເຖົ້າລົງ ໄລ່ໆໆ ກາງ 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 ທຸບ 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 ທອງເດືອງ ທອງເດືອງ ໄລ່ໆ ມາເບິດແລ້ວ ນ້ອງໝາເຮົາບັດນີ້ ໄປ ນ້ອງໝາເຮົາໄລ່ ໄລ່ແລ້ວ ໄລ່ແລ້ວ ໄດ້ແລ້ວ ໄດ້ແລ້ວ ນີ້ມັນດຸດກິນຢູ່ແຖວນີ້ທຸກຄົນເອີຍ ນ້ອງໝາເຮົາຈັກໄລ່ໄປໃສ ບໍ່ໄດ້ຍິນສຽງເລີຍຕອນນີ້ ຟັງສຽງມັນອີກກ່ອນທຸກຄົນເອີຍ. ນີ້ນ້ອງໝາເຮົາໄລ່ ໄດ້ຍິນສຽງລະຫັດມັນເຫົ່າຢູ່ນີ້ນະ ນາຍພານແລ່ນເຂົ້າມາກັບພານໃຫຍ່ ບັດນີ້ມິດສຽງລະຫັດມັນບັດນີ້ ບໍ່ທັນຊ້ຳທຸກຄົນເອີຍເນາະ ໝາເຮົາກໍມິດໄປເລີຍ ຈັກໄປທາງໃດ ເອົາ ອອກໄປຫາທີມງານເຮົາກ່ອນ ແຕກຢ່າງຍ້າຍກັນເລີຍກັບທີມງານເຮົາ ຈັກໃຜໄປໃສ ຈັກໃຜໄປໃສ ແລ່ນນຳໝາເຮົານີ້ແຫຼະທຸກຄົນເອີຍ. ຈັ່ງໃດ ຖ້ານ້ອງໝາບໍ່? ຖ້ານ້ອງໝາກ່ອນຈັກໜ້ອຍ. ຍັງຈັກໂຕນ້ອງໝາເຮົາ? ຍັງສາມ ຍັງສາມນາຍເນາະ. ເອົ້າ ຍັງບັກຫຼ້າຍກັບອີຫຸ້ຍເນາະ ບັກທອງເຫຼືອງ ໂອ້ ຂະຫຍ້ຳເປັນຂະຫຍ້ຳເລີຍ ສາມໂຕ. ໃສໝໍເກີບຄືບໍ່ໄປ? ລົບມາກໍບໍ່ທັນ. ໂອ້ຍ ໄດ້ຍິນແຕ່ເຫົ່າແຕ່ທາງນີ້ເນາະ ສອງສາມບາດເທົ່ານັ້ນ. ໄດ້ ນ້ອງໝາເຮົາກໍຍັງບໍ່ທັນມາຊ້ຳ ສອງໂຕທຸກຄົນເອີຍ ແຕ່ເຮົາກໍຊິຍ່າງໄປເລື້ອຍໆນະ ເອີ້ນໄປເລື້ອຍໆນະທຸກຄົນ. ໂອ້ ຫຍ້ຳເປັນຫຍ້ຳເລີຍນ້ອງໝາເຮົາ ໂຕການມັນກໍບັກຫຼ້າຍກັບບັກທອງເຫຼືອງຫັ້ນແຫຼະ ໂຕການມັນ ລອງມາກໍອີຫຸ້ຍນະເນາະ ທີ່ວ່າໝໍເກີບໄປບໍ່ທັນໝູ່. ນ້ອງໝາເຮົາຍາດອີ່ຫຍັງກັນຢູ່ໃນ ເບິ່ງ ຍາດຫຍັງກັນ ໂອ້ ເບິ່ງແດ່ ປະທຸ ໂອ້ຍ ສົງໄສກະແຕແລ້ວທຸກຄົນເອີຍ ກວາດທຸ ເບິ່ງ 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 ໂອ້ ຮອຍອັນນັ້ນທຸກຄົນ ຮອຍໝູໃຫຍ່ນະນີ້ ໃຫຍ່ອີ່ຫຼີ ຂວດຫຍັງສູ ຮອຍໝູໃຫຍ່ ໂອ້ ສົງໄສກະແຕ ຍຳກະແຕເຂົານີ້ ໄປຕໍ່ທຸກຄົນເອີຍ ມັນຂວດກະແຕເນາະ ມີແຕ່ຮອຍ ມີແຕ່ຮອຍໝູຖອກໃຫຍ່ນີ້. ໂອ້ ສົງໄສຮອຍໄປຫວ່າງໜຶ່ງ ນ້ອງໝາເຮົາໄລ່ຫວ່າງໜຶ່ງ ຍັງບໍ່ຈັກທຸກຄົນ ນ້ອງໝາເຮົາຍັງບໍ່ທັນມາສອງໂຕຊ້ຳ. ໄປ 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 ໂອ້ຍ ສູ ນຶກວ່າໝູ ສູຄົບໝູຕາຍ ແມ່ນມາຍາດກັນຂວດກະແຕນີ້ບໍ່? ທີມງານເຮົາເອີ້ນມາຢູ່ເນາະ ນີ້ ໝໍທອງເຫຼືອງກໍມາແລ້ວ ຍັງແຕ່ໝໍຫຼ້າຍໂຕດຽວ ເຫຼືອງ ເຫຼືອງ ທອງເຫຼືອງ ໝໍທອງເຫຼືອງມາແລ້ວເດ້ ຈັກຊອກຫຍັງ ກະແຕບໍ່ຈັກ. ໂອ້ ອອກໄປໃໝ່ໆເດ້ນີ້ ນີ້ ນ້ອງໝາເຮົາຍັງຕິດກິນຢູ່ນີ້. ໂອ້ຍ ຕົ້ນໄມ້ຕົ້ນນີ້ໃຫຍ່ອີ່ຫຼີ ໂອ້ຍ ຄວາມໃຫຍ່ຂອງມັນ ຢ້ານໜ້າ 2 ແມັດພຸ້ນບໍ່ຈັກທຸກຄົນເອີຍ. ໂອ້ ເຮົາໃໝ່ໆເນາະ ເຮົາໃໝ່ໆນີ້ ໂອ້ຍ ແມ່ນເນາະ ແນວນີ້ເນາະ. ມັນເຮັດອີ່ຫຍັງຢູ່ນີ້? ນອນ ມັນນອນ ມັນນອນບໍ່ຢູ່ນີ້? ໂອ້ ນີ້ມັນນອນຢູ່ນີ້. ໂອ້ ມັນມາເຕັ້ນອັລບັມໄດ້ຢູ່ນີ້ ນີ້ ເທິງໝູ ເທິງຄໍເຮືອນ. ຊິແມ່ນມັນເປີດສຽງເພງພອນສັກຂຶ້ນເນາະ ແລ້ວກໍເຕັ້ນອັລບັມຢູ່ນີ້ເດີ ເທິງໝູ ເທິງຄໍເຮືອນນະ. ໂຕນີ້ທາງມັນທ່ຽວເຂົ້າທ່ຽວອອກບໍ່ນີ້. ຈັກນ້ອງໝາເຮົາຫຍ້ຳໂຕນີ້ບໍ່ຈັກ ຈັ່ງບໍ່ທັນມານີ້ ບັກຫຼ້າຢູ່ນີ້. ແຖວນີ້ລົງມັນໃຫຍ່ນະທຸກຄົນ ມີເທິງບັກເວີ ເທິງບັກຄໍເຮືອນເນາະ ຄໍເຮືອນກໍຫຼາຍ ລົງໂຕນີ້. ຖ້າຄົນບໍ່ເຄີຍເຂົ້າມານີ້ ຫຼົງເລີຍນະ ຂະໜາດນາຍພານຍັງບໍ່ຈັກທີບຈັກແດນເລີຍ. ມີແຕ່ບ່ອນນ້ຳມະຍາງ ຊາວບ້ານເພິ່ນຕັກ ນີ້ ຂະໜາດຫ້ອຍບັກສອງຫາງກໍຍັງມີທຸກຄົນເອີຍ. ນີ້ກໍຄືຫ້ອຍຊ້າງຫັ້ນແຫຼະ ແຕ່ວ່າມັນເປັນຫ້ອຍເກົ່າແລ້ວແຫຼະ ແຕ່ໜ້າຝົນພຸ້ນຫ້ອຍ ນີ້ ຫ້ອຍມັນຢັນນີ້ໄປເບິ່ງໜຶ່ງບໍ່ຈັກ ນາຍພານ ນີ້ເບິ່ງຢັນໄປນີ້ ແມ່ນແລ້ວນີ້ ນ້ອງໝາເຮົາໄລ່ໄປນີ້ ນີ້ໆ ຫ້ອຍນີ້ ໄປທາງນີ້ເລີຍ. ໝູເປັນສາວທຸກຄົນເອີຍ ບໍ່ທັນມັນຊ້ຳ ມັນຫົກຫຼາຍ ມັນແຕກສະຫຼຸຜູພາຍກັນໄປເລີຍນະ. ໂອ້ ໄດ້ຍິນແຕ່ສຽງມັນແລ່ນຄຸກຄະ ຄຸກຄະ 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 ແນມກໍບໍ່ເຫັນ ມັນຫົກໂພດເນາະ. ນ້ອງໝາເຮົາກໍມາແລ້ວທຸກຄົນເອີຍ ບັດນີ້ ພານໃຫຍ່ແຍກໄປທາງພຸ້ນ ພານໃຫຍ່ແຍກໄປທາງພຸ້ນ ສ່ວນນາຍພານເອງແຍກມາທາງນີ້ ນີ້ ມັນແລ່ນອອກມານີ້ ນາຍພານກໍຢືນຢູ່ພຸ້ນ ບໍ່ເຫັນມັນຕິ ໄລ່ເມືອພຸ້ນເລີຍ. ສ່ວນໝາເຮົານະ ສ່ວນໝາທີມງານ ສ່ວນໝາທີມໜຶ່ງກໍໄລ່ອອກເມືອພຸ້ນ. ນີ້ ບັກຕູບມາແລ້ວ ຕູບ ພຸ້ນ ບັກຫຼົງກໍມາແລ້ວ. ຍັງບັກເບີດີບໍ່ທັນມາທຸກຄົນ ບໍ່ຮູ້ວ່າຊິໄປທາງໃດເນາະ. ທີມງານເຮົາກໍເອີ້ນ ຄືຊິບໍ່ທັນນີ້ແຫຼະທຸກຄົນເອີຍ. ແຕ່ວ່າທາງຝ່າຍພານໃຫຍ່ຫັ້ນ ມັນສູ້ກັນເຖິງເດ້ທຸກຄົນ. ນີ້ມັນນອນຢູ່ນີ້ ຫົກບໍ່ຫົກໝົດນີ້. ນີ້ ຫ້ອຍມັນແລ່ນອອກໄປຫວ່າງໜຶ່ງ. ໂອ້ ປະມານ 20 ໂຕນະ ໝູນີ້ ຄິດວ່າ ເພາະວ່າມັນອືອາອືອາອອກໄປເລີຍ. ໂອ້ ມັນຫົກຫຼາຍກໍບໍ່ຈັກຊິເຮັດເລີຍທຸກຄົນເອີຍ. ຫົກແທ້ໆ ພຸ້ນ ມັນຊິແລ່ນທັນໄດ້ຈັ່ງໃດ ມີແຕ່ນ້ຳຫວາຍທຸກຄົນເອີຍ. ຊີ້ກຸລຸກະເດຢູ່ນ້ຳຫວາຍ. ໂອ້ ໂອ້ ອອກບໍ່ໄດ້ ມັນຫົກຫຼາຍນີ້. ໂອ້ ໂອ້ ເອີຍ ນັ້ນນະ ນີ້ນ້ຳຫວາຍກໍຂາ. ໂອ້ ຫົກກະເດຍກະເລາະທຸກຄົນເອີຍ. ມັນກິນ ຕັ້ງກິນຢູ່ນີ້ ນອນຢູ່ນີ້ໂລດ ໝູນີ້. ທາງໃດລະ? ອູ້ ອູ້ ປຶບ ມີແຕ່ລອດ ມີແຕ່ກົບ ມີແຕ່ໜາມ. ຮົກອີ່ຫຼີປ່ານີ້ ທັງພານໃຫຍ່ແຮ່ງຮົກທຸກຄົນເອີຍ. ຈັ່ງໃດຄືວ່າມັນເຫົ່າເຫິງບໍ່ເຫິງທາງນີ້? ມັນເຫົ່າຊື່ໆ ມັນບໍ່ໄດ້ເຫົ່າໃນໂຕ. ໂອ້ ມັນມາຕິດຕໍ່ ຕິດຕໍ່ ຂ້ອຍຫັ້ນແລ່ນໄປຫາຜູ້ທີ່ຖືກບໍ່ມັນນອນໂດະ ເບິ່ງມັນແຕກອອກເປັນຊາ ອວ່າ ອວ່າ ມັນບໍ່ເຫັນໂຕມັນ. ນ້ຳຫວາຍນີ້ກໍແຕ່ຫົວ. ເບີດີມາບໍ່? ເບີດີຂ້ອຍ ໂອ້ຍ ໄປນຳໝູເລີຍແລ້ວຊັ້ນ. ກູບໍ່ນັ່ງ ອັນນັ້ນຄັນແມ່ນກູນັ່ງເລີຍຢູ່ບ່ອນເຮົາຊິຖືກ ກູໄດ້ຍິງ ໂອ້ ແລ່ນເຂົ້າມານຳ ແຮມັນແລ່ນອອກໄປຫັ້ນໂຕໜຶ່ງ. ໂອ້ ເບີດີກໍມານີ້ ໝໍຫຼົງກັບໝໍຕູບ ພຸ້ນ ໄປທາງພຸ້ນ. ອູວ່າ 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 ມັນຍຳ. ໂອ້ ໝູມີຢູ່ເປັນຊາວ ໝູຈະແມ່ນມັນຫຼາຍ. ຂ້ອຍແລ່ນໄປ ຜູ້ທີ່ໄປບູບ່ອນມັນອອກເລີຍ ໄປບູບ່ອນມັນນອນຢູ່ນະ ຕາຍ ເອົາອອກ ແນມຫາກໍບໍ່ເຫັນ. ມາໄລ່ມາສອດບ່ອນຂ້ອຍໃນປາຍໄມ້ ເອື້ອ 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 ລຸກມາກໍແລ່ນກາຍ ໝໍໜຶ່ງອີກ ສອດມາ ປຸດອອກທາງພໍ່ແພບາດ. ໂອ້ ຍ ແລ່ນໄປໃສ່ພໍ່ແພ ເດີນໄປເດີນໄປ ໂອ້ ແລ່ນນຳໝາ ເຮົາໄປແລ່ນນຳໝາ. ຊ່ວງໝາເຮົາສຸດທ້າຍ ມັນແລ່ນດົບຫຼັງຄືນສາມສີ່ໂຕ. ມັນບໍ່ເຫັນ ມັນຮົກປະມານ 30 ແມັດນີ້ແຫຼະ ກໍພໍເປັນຕາໜ້າເສຍດາຍຈິບຫາຍທຸກຄົນເອີຍ. ໝູມີຢູ່ເປັນ 20 ປາຍພຸ້ນແຫຼະ. ຍັງບໍ່ເຫັນເກີບ. ຄັນບັກຫຼາຍຢູ່ນີ້ ອາດຈະມີໄລ່ລູກມັນທຸກຄົນ ປະມານຊຳໝູ່ໜຶ່ງນີ້ໄລ່ ນາຍພານຄິດວ່ານະ. ນີ້ບັກທອງເຫຼືອງໂຕດຽວເຮົາ ນີ້ມັນບໍ່ມີໂຕໃດຫານຄົບ ເພາະວ່າໝານາຍພານເອງກໍມີແຕ່ໂຕໃໝ່ໆເອົາມາເນາະ ມັນກໍອາໄສແຕ່ບັກທອງເຫຼືອງກັບອີ່ຫຸ້ຍ ມັນກໍບໍ່ກ້າປານໃດ. ຖ້າບັກຫຼາຍຢູ່ນີ້ ມັນຄົບເອົາໂລດ ບັກຫຼາຍ. ຫຼັງຈາກນ້ອງໝາເຮົາໄລ່ບໍ່ທັນແລ້ວ ເຮົາກໍຊິກັບທັບເຮົາບັດນີ້ທຸກຄົນເອີຍ. ຕອນນີ້ກໍຄ່ຳແຮງແລ້ວເນາະ. ໂອ້ ໜ້າເສຍດາຍອີ່ຫຼີທຸກຄົນເອີຍ. ໝູກໍຫຼາຍອີ່ຫຼີ ໝ່ອງໜຶ່ງປະມານ 20 ປາຍພຸ້ນແຫຼະໝູ ແຕ່ວ່າໝາມັນກໍບໍ່ໄດ້ໄລ່ໂຕດຽວເນາະ ໂຕໜຶ່ງໄລ່ໄປໂຕໜຶ່ງ ໂຕໜຶ່ງໄລ່ໄປໂຕໜຶ່ງ ມັນກໍເລີຍບໍ່ທັນນະທຸກຄົນເນາະ. ຖືວ່າບໍ່ໝານອີ່ຫຍັງ ເກືອບຊິໝານກໍບໍ່ໝານ ໝາກເກີບກໍເສຍ ຈັກໄປທາງໃດກັບໝູພຸ້ນ ໝໍລາຍກໍເສຍ ຈັກໄປທາງໃດກັບໝູພຸ້ນ ບໍ່ຈັກລາຍວ່າເລີຍບາດ. ບັກຫຼາຍເມືອຮອດຖຽງໃຄຢູ່ເນາະ ກໍບັກເກີບ ເມືອຮອດທັບເຮົາໃຄຢູ່. ຫາກເຫັນມີຮອຍໝາໂຕໜຶ່ງນະ ແລ່ນນຳທາງ ບໍ່ຮູ້ວ່າຊິເປັນໝາເຮົາຫຼືບໍ່. ພານມອງກໍວ່າຊິມາຕອນແລງເດ້ ຈັກເພິ່ນຊິມາຮອດໄດ້ບໍ່ເນາະ. ກັນຄ່ຳໆເພິ່ນບໍ່ຈັກ ຢ້ານວ່າເພິ່ນໄຕ່ຕາມາ ເພິ່ນຊິມາກັບນາຍພານກັບປູນະ. ໄດ້ຍິນພານໃຫຍ່ເພິ່ນວ່າ ພີ້ ບັກເກີບກັບບັກຫຼ້າອີ ເຫາະພີ້ ນີ້ ໝໍເກີບ ໝໍລາຍກໍມາພີ້. ຈົບ ຈົບ. ເອົາ ນ້ອງໝາເຮົາມາຄົບເບິດແລ້ວ ບາດນີ້ເຮົາກໍຊິຫາໜຶ້ງເຂົ້າໜຶ້ງນ້ຳກ່ອນທຸກຄົນເອີຍ. ນ້ອງໝາເຮົາມານີ້ ບັກເກີບກັບບັກຫຼ້ານີ້ ສະແດງວ່າເປັນຫ່ວງໂອລ້ຽງໄດ໋. ນີ້ໂອລ້ຽງຢູ່ທັບຜູ້ດຽວນີ້ເນາະ ໂອລ້ຽງບໍ່ເຄີຍຂຶ້ນມາຈັກເທື່ອ ຢູ່ທັບຜູ້ດຽວ. ພຸ້ນ ໂອລ້ຽງວ່ານອນຄາກັນຫາງ ແຕ່ນ້ອງໝາເຮົາເປັນຫ່ວງໄດ໋. ປົກກະຕິນີ້ມັນຈະບໍ່ມາເດ້ ນ້ອງໝາເຮົານີ້. ບັກເກີບກັບບັກຫຼ້າ ປົກກະຕິຍຳເປັນຍຳເດ້ ບໍ່ເຄີຍມາຈັກເທື່ອນີ້ ໝໍເກີບ. ໝໍເກີບກໍມາກ່ອນໝູ່ນີ້ ສ່ວນໝໍລາຍກໍມາກ່ອນໝູ່. ເປັນຫ່ວງນະ ເປັນຫ່ວງໂອລ້ຽງຢູ່ທັບ. ບັດນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍ. ເຮົາກໍກຳລັງໜຶ້ງເຂົ້າໜຶ້ງນ້ຳເນາະ ແລະ ມື້ແລງຈະອອກໄຕ່ຕາຕໍ່ທຸກຄົນເອີຍເນາະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ນະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ຂອບໃຈຫຼາຍໆທຸກຄົນ.